ຈັ່ງໃດ? ຫວານ. ຫວານ. ນີ້ເນາະ ແກ້ມມັນນີ້. ອໍ. ສະບາຍດີເນາະທຸກຄົນເນາະ ມື້ນີ້ເຮົາມາເຈີກັນອີກແລ້ວເນາະ ຕໍ່ຄລິບມື້ວານທີ່ເຮົາເຮັດອັນນ້ຳປັ່ນອິນເດຍເນາະ. ມື້ນີ້ແມ່ນພໍດີເຮົາເລີກ ແມ່ນມາຈາກໂຮງຮຽນເນາະ. ຂຶ້ນໄປຫຍັງຢູ່ກົກໄມ້? ເຮົາເລີກມາຈາກໂຮງຮຽນແລ້ວ ມື້ນີ້ນັ້ນເຮົາຈະມາເກັບໝາກລະມຸດໃຫ້ທຸກຄົນເບິ່ງເນາະ. ມັນມີຢູ່ຫ້າຕົ້ນເນາະ. ເອົາ ລົງມາໄດ້ແລ້ວບໍ່? ລົງມາໄດ້ແລ້ວບໍ່? ແລ້ວຄືຕອນນີ້ເຮົາລົງບໍ່ໄດ້ເນາະ ເຮົາຊິເກັບໃຫ້ທຸກຄົນເບິ່ງແນວໃດ? ລົງມາບັດນີ້. ຕົກຕ່ຳນະ. ມື້ນີ້ເຮົາກໍຈະມາເກັບໝາກລະມຸດກັນເນາະ. ເຮົາຈະເກັບອັນແກ່ ຖ້າອັນໃດສຸກແລ້ວເຮົາກໍຈະລອງປັ່ນໃຫ້ທຸກຄົນເບິ່ງເນາະ. ນີ້ອຸປະກອນເຮົາຄົບແລ້ວເນາະ. ດຽວເຮົາຈະພາໄປ ນີ້ມີແອ່ງເລີຍ. ອັນນີ້ມັນຕົ້ນເງາະນະ ບໍ່ແມ່ນຕົ້ນ ອັນນີ້ກົກໝາກເງາະເນາະ. ມັນເປັນດອກແລ້ວນະ ບໍ່? ເຮົາກໍບໍ່ຮູ້ຄືກັນເນາະ ຕາກ້ອງໃຫ້ເຮົາຂຶ້ນໄປເຮັດຫຍັງ? ເປັດນະ ຕັກຂຶ້ນມາຕອນນີ້. ມາແລ້ວຫວາ? ຮອດຢູ່ ເຖິງ. ຕອນນີ້ເຮົາກໍມາຮອດຢູ່ກົກມັນແລ້ວເນາະ. ນີ້ເປັນກົກແນວນີ້ເລີຍ. ເຮົາແມ່ນຕົ້ນໜຶ່ງນີ້ ງ່າໜຶ່ງນີ້ມັນຈະມີຫຼາຍໜ່ວຍເດ້ ແຕ່ວ່າເຮົາຈະຂາຍໃຫ້ທຸກຄົນໜ່ວຍລະ 500 ເພາະວ່າຕອນນີ້ເຮົາບໍ່ມີເງິນໄປໂຮງຮຽນນະ. ເຮົາຈະຂາຍໃຫ້ທຸກຄົນ 500 ເດີ ໃຜສົນໃຈທັກມາໄດ້. ໄປ. ບໍ່ສຸກກະຢ່າເດີ ບໍ່ສຸກກະຢ່າ. ໜ່ວຍລະ 500 ໄດ້ ບໍ່ແມ່ນຕົ້ນໜຶ່ງໄດ໋. ເອົາ. ຖ້າຈະຊື້ຕໍ່ລາຄາເຮົາຈະບໍ່ຂາຍໃຫ້. ເຮົາຈະຂາຍໃບໃຫ້ແທນ. ອັນນີ້ໜ່ວຍບັກໃຫຍ່ໆເນາະ. ເຮົາຈະເກັບເປັນໜ່ວຍໃຫຍ່ເນາະ. ອັນນີ້ເນາະ. ບິດໄປເລີຍ ມັນຈະມີຢາງກັບ ລະວັງເດີ ມັນມີຢາງ ມັນຈະໄປຕິດມື. ອັນນີ້ກົກມັນເປັນຈັ່ງຊີ້ເນາະ ໝາກລະມຸດເນາະ. ເຮົາຊິມາເກັບມີຫ້າຕົ້ນ. ເບິ່ງຢາງມັນອອກຄວາມຫຼາຍ. ນີ້ເຮົາຈະເກັບແຕ່ໜ່ວຍໃຫຍ່. ເກັບແລ້ວກໍເຮົາຈະເອົາໄປບົ່ມບໍ່ທິບ? ແມ່ນ ເຮົາຈະເອົາໄປບົ່ມ. ຕາກ້ອງຊ່ວຍເກັບແດ່. ເອົາເຖາະ. ຢູ່ຕົ້ນນີ້ເນາະ ມັນກໍຈະມີໜ່ວຍສຸກແດ່ ແລ້ວກໍມີໜ່ວຍບໍ່ສຸກແດ່ເນາະ. ແລ້ວເຮົາຈະລອງເບິ່ງກ່ອນວ່າອັນໃດໃຫຍ່ອັນໃດນ້ອຍເນາະ. ຈະມີອັນສຸກແດ່. ອູ້ ອັນນີ້ສຸກທຸກຄົນນີ້. ອໍ ນີ້ ນີ້ສຸກແລ້ວ. ອູ້ ມີມົດ. ມັນເປັນຈັ່ງໃດ? ມັນແບບ ຖ້າມັນສຸກນີ້ມັນຈະແບບນຸ້ມໆເນາະ ຖ້າມັນບໍ່ສຸກນີ້ມັນຈະແຂງ. ໂອ້ ເຫັນບໍ່? ມັນມີມົດຫຼາຍເນາະ ເພາະວ່າມົດມັນມາຂຶ້ນ. ມັນຫວານເດ້. ແມ່ນ. ນີ້ ມັນຄ້າຍໆອີ່ຫຍັງເກາະ ເຂົາເອີ້ນວ່າ ເອີ້ນວ່າ ໝາກຫຍັງເກາະ? ດຽວ ອໍ ມັນຄ້າຍໆຄືກີວີເນາະ ແຕ່ມັນກໍບໍ່ແມ່ນ. ກີວີມັນຈະເປັນສີດຽວກັນເນາະ. ແມ່ນ. ນີ້ ອັນນີ້ຫວານເລີຍນະ ແບບຫວານໆ. ເນາະ ໃນມັນມີແກ່ນນຳບໍ່? ມີ. ແກ່ນສີດຳບໍ່? ແມ່ນ ມັນແກ່ນສີດຳ. ໃຊ່ໄໝ? ຈັ່ງໃດ? ຫວານ. ຫວານ. ນີ້ເນາະ ແກ່ນມັນນີ້. ອໍ ຈົບລະ. ອັນນີ້ສຸກກັບກົກເລີຍນະ ສຸກກັບກົກ ແຕ່ມັນຈະຫວານເນາະ ດີກວ່າເອົາໄປບົ່ມນີ້ຍັງບໍ່ຫວານເທົ່າເນາະ ທິບເນາະ. ຫວານໄດ້ ທຸກຄົນຊື້ໄດ້ ຊື້ໄດ້. ນີ້ທາງເທິງນີ້ກໍເຕັມເລີຍ ແຕ່ວ່າກົກມັນຍັງບໍ່ໃຫຍ່ເທື່ອເນາະ ຢູ່ເທິງພຸ້ນເຕັມເລີຍນະ ເຫັນບໍ່? ອໍ ນີ້ກົກນ້ອຍເນາະ. ຕິດຢູ່ນັ້ນ. ແຊບ ແມ່ນບໍ່? ແຊບເລີຍບໍ່? ມັນພໍດີເນາະ ລົດຊາດມັນບໍ່ຫວານຫຼາຍ ແລ້ວກໍບໍ່ສົ້ມຫຼາຍ ບໍ່ສົ້ມ ກໍເລີຍມັນບໍ່ຄ່ອຍຫວານຫຼາຍ ແຕ່ວ່າມັນແຊບ. ເຮົາກໍຊິເກັບຕໍ່ເນາະ ເພາະວ່າເຮົາຈະເອົາໄປຫຍັງເກາະ ໄປຊົມ. ເອົາພາສາລາວກໍໄປຈົບຊ້ຳບັດນີ້ ເອົາໄປບົ່ມ. ເອົາໄປບົ່ມເນາະ. ບົ່ມໃຫ້ມັນສຸກ. ແມ່ນ. ເອົາໄປບົ່ມໃຫ້ມັນສຸກ ແລ້ວເຮົາຈະເກັບແຕ່ໜ່ວຍໃຫຍ່ ເພາະວ່າຖ້າເກັບໜ່ວຍນ້ອຍມັນຈະດົນ. ເກັບເລີຍ. ເນາະ ທາງເທິງກໍມີເນາະ ແຕ່ວ່າກົກຍັງນ້ອຍກວ່າໂຕນີ້ເນາະ ມີສີ່ຫ້າກົກ ແລ້ວເປັນໝາກຄືກັນເນາະ. ຈ້າເອ ທຸກຄົນ ຕອນນີ້ເຮົາກໍເກັບໄປໄດ້ຫຼາຍໜ່ວຍແລ້ວເນາະ ແບບເກືອບເຕັມລະ. ໄດ້ຫຼາຍແລ້ວບໍ່? ໄດ້ຫຼາຍແລ້ວ. ເອົາແອ່ງມາເບິ່ງ ດຽວ ອັນນີ້ກໍໄດ້ແອ່ງໜຶ່ງເນາະ ໄດ້ປະມານ 3-4 ໂລແລ້ວບໍ່? ຮອດບໍ່? ຮອດ ບໍ່ຮອດ ຮອດ. ຮອດ ແຕ່ວ່າຢູ່ກົກມັນຍັງຫຼາຍເນາະ ເຫັນບໍ່? ແຕ່ວ່າມັນແມ່ນລູກນ້ອຍ. ເອົາແຕ່ໜ່ວຍໃຫຍ່ ອັນນີ້ສ່ຳຫົວເນາະ. ບໍ່. ສ່ຳມື. ສ່ຳກຳປັ້ນ. ສ່ຳກຳປັ້ນນັ້ນນະ. ໄດ້ແອ່ງໜຶ່ງ ແຕ່ວ່າຢູ່ເທິງພຸ້ນຍັງມີເນາະ ແຕ່ວ່າແທ້ກໍ ໂອ້ ມັນຢູ່ສູງ ສູງເລີຍເນາະ ກົກມັນສູງປະມານ 3 ແມັດນະ ກົກມັນ ແຕ່ວ່າມັນເປັນນີ້ ໝາກມັນບໍ່ເຊົາເລີຍເດ້ ໝາກມັນເປັນຕະຫຼອດຫັ້ນນະ ຄືອັນນີ້ສຸດແລ້ວເນາະ ອັນນີ້ສຸດແລ້ວລະ ເຫັນບໍ່? ມີໂຕກຳລັງອອກເດ້ ເຫັນບໍ່? ໂຕນີ້ກຳລັງອອກເດ້ ມັນຈະເປັນຕະຫຼອດປີເລີຍນະ. ມັນມີກຳລັງໃຫຍ່ ກຳລັງເປັນດອກ ກຳລັງອີ່ຫຍັງມາຍຸມາຍະ ແມ່ນບໍ່ທິບ? ແມ່ນ. ທາງນີ້ເຮົາເຄີຍມາຣີວິວແລ້ວເນາະ ສວນຫຼັງເຮືອນຫຼັງບ້ານເຮົາເນາະ ແມ່ນບໍ່? ແມ່ນ. ໃຜຣີວິວ ທິບບໍ່? ແມ່ນ ແມ່ນລູກຣີວິວ. ກັບໄປເບິ່ງໄດ້ເນາະ ຈະມີກົກໄມ້ແປກໆເນາະ ອັນນີ້ໝາກອີ່ຫຍັງກໍບໍ່ຮູ້ເນາະ ແຕ່ວ່າບ້ານເຮົາກໍເອີ້ນວ່າກົກໝາກແຕນນະ ບໍ່ ໝາກແຕນເນາະ ໝາກມັນຈະມັນໆນະ ຄືໝາກກໍຫັ້ນນະ. ບໍ່ ກໍຊິປູກປະສົມກັນ ເຮັດໃຫ້ມັນສອງຕົ້ນຢູ່ກັບດຽວກັນ ເຮັດໃຫ້ງົງວ່າແມ່ນໝາກຫຍັງ. ແຕ່ວ່າເຫັນບໍ່ ແຖວນີ້ນີ້ຈະມີເຄື່ອງປູກເຄື່ອງອີ່ຫຍັງໝົດເລີຍເນາະ ໝາກໂປໂລ ໝາກມະນັດເນາະ ໝາກມ່ວງ ຫົວສີໄຄ ໝາກລິນຈີ ໝາກນາວ ໝາກລຳ ເອີຍ ໝາກຫຍັງສັບປະທະ ບໍ່ຮູ້ເນາະ ໝາກກະທັນນະ ເຫັນບໍ່ ອັນນີ້ເຄື່ອງໃສ່ໝົດເລີຍເນາະ ອັນນີ້ຜັກເນົ່າເນາະ ບໍ່ ອັນນີ້ເຮົາຢູ່ທາງຫຼັງເຮືອນ ງາມເລີຍ. ກໍຈະເອົາມາບົ່ມເນາະ ເມື່ອກີ້ເອົາອັນນີ້ແກບໃສ່ ແກບໃສ່ແລ້ວກໍປະ ປະຈັກມື້ 4-5 ມື້ຫວາທິບ? ແມ່ນ. ປະ 4-5 ມື້ກໍໜ້າຈະສຸກແລ້ວເນາະ ເພາະວ່າໝາກມັນກໍແກ່ແລ້ວນະ. ເອົາແລ້ວ ກໍ ຍົກແມ່ນ ປະ ຢ່າໃຫ້ໜູກິນເດ້ ຢູ່ພີ້ນີ້ໜູຫຼາຍເນາະ ເອົາເຂົ້າປະໄວ້ຢູ່ນັ້ນນີ້ ມັນກິນເກືອບໝົດແລ້ວນະ. ກໍສ່ຳນີ້ເນາະ ການ ການຫຍັງ? ການບົ່ມໝາກລະມຸດ. ສ່ຳນີ້ເນາະ ການດົມໝາກລະມຸດເນາະ ການດົມໝາກລະມຸດ ດົມ ບົ່ມ ບົ່ມ ກໍຊິສ່ຳນີ້ເນາະ ການບົ່ມ ພາສາລາວກໍເວົ້າບໍ່ໄດ້ແລ້ວບັດນີ້ ບົ່ມ ມາ ດຽວໄໝ ໂອເຄ ກໍຊິສ່ຳນີ້ເນາະ ການບົ່ມໝາກລະມຸດຂອງໄທບ້ານເຮົາເນາະ ກໍຈະມີພຽງສ່ຳນີ້ ແລ້ວກໍໄປກໍ ໄປກໍ ກໍຄລິບນີ້ກໍຈົບພຽງສ່ຳນີ້ແລ້ວເນາະ ມາເບິ່ງກັນຫຼາຍໆເດີ ຈະໄດ້ມີເງິນໄປໂຮງຮຽນ. ບາຍ ບາຍບາຍ.